ຄັນຊິເວົ້າໄປກໍສົງສານອາຈານຂີ້ຖີ່ເດ້ ຕັ້ງແຕ່ລາວແບບແຕ່ງງານກັບຂ້ອຍ ຕັ້ງແຕ່ລາວຕັດສິນໃຈມາຢູ່ກັບຂ້ອຍນີ້ໄດ້ 4-5 ປີ ບໍ່ໄດ້ລົມນຳຜູ້ໃດເລີຍທຸກຄົນ. ຕັ້ງແຕ່ໄດ້ຍິນຂ່າວວ່າໝູ່ຂອງລາວຊິມາຢາມຢູ່ເມືອງຂ້ອຍນະ ເມືອງຂ້ອຍກໍເປັນເມືອງທີ່ແບບຊອກຫຼີກ ເປັນເມືອງນ້ອຍໆຊື່ໆດອກ ຄົນຕ່າງປະເທດກໍບໍ່ສູ້ເຫັນປານໃດນະ. ດີໃຈຂະໜາດທຸກຄົນ ໃບໜ້ານີ້ມີສີມີຊົງ ຍິ້ມແຍ້ມແຈ່ມໃສມາແຫຼະ. ສຳນຶກພາບເບິ່ງເຮົາ ສົມມຸດວ່າເຮົາໄປຢູ່ປະເທດເຂົາເຈົ້ານີ້ນະ ຄືຂ້ອຍໄປຢູ່ມາແລ້ວ 6 ເດືອນ ສ່ຳກັບ 6 ປີ ຄືວ່າມັນດົນແທ້ 6 ເດືອນນີ້ ເພາະວ່າໄປໃນປ່ານໝາຫົວເນົ່າທຸກຄົນເອີຍ. ຕໍ່ໃຫ້ເຈົ້າເປັນຄົນຂີ້ຝອຍ ຂີ້ຫຼິ້ນ ຂີ້ອັນໃດກໍຕາມນະ ໄປຢູ່ບ້ານເຂົາເຈົ້ານີ້ມິດຈ້ອຍ ແລະເຂົາເຈົ້າກໍຢູ່ເຮືອນໃຜເຮືອນມັນ ແລະເວລາທີ່ເຮົາໄປຍ່າງຕາມກາງບ້ານນີ້ ຢ່າໄປຄິດວ່າເຮົານັ້ນຊິລົມກັບເພື່ອນບ້ານບໍ ເຂົາເຈົ້າຊິເປັນກັນເອງບໍ ເຂົາເຈົ້າຢູ່ເຮືອນໃຜເຮືອນມັນ. ລົມນຳຜູ້ໃດ? ລົມນຳແຕ່ຜົວ ລົມນຳແຕ່ຄອບຄົວເທົ່ານັ້ນ ເທົ່ານັ້ນທຸກຄົນ. ແລ້ວກໍສຳນຶກພາບເບິ່ງອາຈານຂີ້ຖີ່ວ່າລາວມາຢູ່ນຳເຮົານີ້ເປັນ 4-5 ປີແລ້ວ ຢູ່ແນວນັ້ນແຫຼະ ຢູ່ຄົນດຽວນີ້ແຫຼະ ເກັບກົດຢູ່ຄົນດຽວຫັ້ນແຫຼະເນາະ ເວົ້າແຕ່ນຳຜົວ ດ່າກໍດ່າແຕ່ຜົວນີ້ແຫຼະ ເທົ່ານັ້ນແຫຼະ. ຄວາມດີໃຈນີ້ກໍບໍ່ໃຫ້ເວົ້າ ກໍສ່ຳກັບວ່າບຸນເຫຼືອຫົວເນາະ ທີ່ລາວແບບມາອົດມາທົນເນາະ ມາສ້າງມາສາຢູ່ກັບຂ້ອຍເນາະ ມາໃຊ້ຊີວິດຢູ່ກັບຂ້ອຍນີ້ແມ່ນຈະໂລໜຶ່ງລະ. ຜູ້ໃດຊິມາອົດທົນລຳບາກປານນີ້ ເຂົາເຈົ້າຢູ່ປະເທດທີ່ຈະເລີນເນາະ ມາຢຽບຂີ້ໄກ່ຂີ້ເປັດນີ້ ມາອົດທົນລຳບາກ ອາຫານການກິນກໍ ໂອ້ຍ ບໍ່ໃຫ້ເວົ້າ ມັນຫຼາຍແນວທຸກຄົນເອີຍ. ອາຫານກໍບໍ່ຖືກປາກ ເສັ້ນທາງອັນໃດ ທົ່ງໄຮ່ທົ່ງນານີ້ແຫຼະ ແຕ່ລາວພັດມັກແນວນີ້ເດ້ ຊິເຮັດແນວໃດເນາະ. ແນວໃດກໍແລ້ວແຕ່ເນາະ ຍິນດີນຳອາຈານຂີ້ຖີ່ເດ້ ມີສ່ຽວຊິມາຢາມແລ້ວ ດຽວມື້ແລງນີ້ນະ ຊິໄປພົບເຂົາເຈົ້າລະ ເຂົາເຈົ້າກຳລັງເດີນທາງມາ.